ບາງຄົນກໍບໍ່ກ້ານອນນະ ເຮືອນກໍ ໂອ້ຍ ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະທຸກຄົນ. ດຽວນີ້ເຮົາກໍຢູ່ທີ່ໝູ່ບ້ານອາວອງນະ ຊຶ່ງໝູ່ບ້ານທີ່ພີ່ນ້ອງເຄີຍຮູ້ຈັກນະ ເພາະວ່າຫຼາຍຄລິບ ຫຼາຍວິດີໂອ ຫຼາຍນັກຢູທູບເບີທີ່ເຂົາເຈົ້າໄປອັບເດດ ໄປຖ່າຍທຳນະທຸກຄົນ. ແຕ່ວ່າບາງຊ່ວງເຂົາເຈົ້າກໍໄປຖ່າຍທຳຍາມແລງນະ ປະມານນັ້ນທຸກຄົນ. ແຕ່ບໍ່ມີຜູ້ໃດອັນນັ້ນ ໄປອັບເດດພາບຍາມຊ່ວງເດືອນ 6 ນີ້ ຈະເປັນຊ່ວງທີ່ລະດູລົມນະ ລົມພັດແຮງອີ່ຫຼີນະທຸກຄົນ ຈົນຊາວບ້ານບາງຄອບຄົວເຂົາເຈົ້າກໍບໍ່ກ້ານອນ ບໍ່ກ້າຢູ່ໃນເຮືອນໃດ. ບັນຍາກາດກໍຄືມືດໆແດ່ນະ ບາງມື້ກໍອາດຈະຝົນຕົກໄດ໋ ແຕ່ວ່າມື້ນີ້ກໍບໍ່ໄດ້ຝົນຕົກ ມີແຕ່ລົມພັດແຮງຊື່ໆນະ. ນີ້ແຫຼະທຸກຄົນ ເຮົາບໍ່ຮູ້ວ່າຍາມກາງຄ່ຳກາງຄືນ ຫຼືວ່າພີ່ນ້ອງຢູ່ຈັ່ງໃດ ນອນຈັ່ງໃດ ເພາະວ່າມັນມີສຽງລົບກວນຫຼາຍທຸກຄົນເອີຍ. ແລະ ບາງເທື່ອອາດຈະລົມຂະເຍົາເຮືອນນະ ເຮັດໃຫ້ມັນເຮືອນກະຫວັ່ນໄຫວແບບນັ້ນ ກໍເລີຍບາງຄົນກໍບໍ່ກ້ານອນນະ ເຮືອນກະ ເຫັນບໍ່ ເສົາກະປະມານນີ້ແຫຼະທຸກຄົນ. ກະເສົາກິນໝົດແລ້ວ ເພາະວ່າຢູ່ເຂດນີ້ເຂົາເຈົ້າຫັ້ນ ບາງໝູ່ ບາງຄອບຄົວນີ້ເຂົາເຈົ້າເອົາຫີນມາຫໍ່ໃສ່ ແຕ່ວ່າບາງຄອບຄົວເຂົາເຈົ້າກໍຂຸດລົງຫຼຸມ ແລະ ປູກເສົາໄວ້ນະ. ເຮືອນຊານບ້ານຊ່ອງຂອງພີ່ນ້ອງກໍປະມານນີ້ແຫຼະ. ເປັນຝານີ້ເຂົາເຈົ້າແອ້ມດ້ວຍສັງກະສີ ຫຼືວ່າໄມ້ຊອດທີ່ເຂົາເຈົ້າສັບໆໆນະ ເປັນແຜ່ນ. ນີ້ສຽງ ປາໂທ້ ເປັນຕາຢ້ານແຮງ. ເໝືອນພາຍຸເລີຍ. ໂອ້ຍ ໂອ້ຍ ດຽວນີ້ຫຼັງຄາມັນບໍ່ມາດຕະຖານນີ້ ມັນໄປເລີຍໄດ໋ ມັນບໍ່ຢູ່ເລີຍທຸກຄົນ. ສັງກະສີໂຕມັນບາງໆນີ້ແຫຼະ ໂຕມັນເກົ່ານີ້ກໍມັນຍົກອອກໝົດ. ຫຼັງຄານີ້ໄປໝົດ. ເປັນຕາຢ້ານແຮງສຸດ ອັນຕະລາຍສຸດໆເດ້. ໂອ້ ພີ່ນ້ອງຍັງຢູ່ໄດ້ ແຈັດ ຕອນຢາກກຸເຊຍປະໄປດອກວ່າ ລະເຮີຍ ຢາກກຸເຊຍປະອັນນັ້ນນະ. ໂອ້ ຫາວາຍນັ້ນລະ ງາຫ້ອງໂຕດອກ ຢາແມງຕອນກະຈອນ. ວ້າວ ອັນນີ້ຈະເປັນເສັ້ນທາງທີ່ເຂົາເຈົ້າໄປອັນນັ້ນ ປູກຫຼັກເສົາກາງລົມນະ ເພື່ອເຂົາເຈົ້າກວດເບິ່ງລົມວ່າມັນແຮງສ່ຳໃດນະ ເພື່ອເຂົາເຈົ້າຈະປູກຫຼັກເສົາໄຟຟ້າກາງລົມນະທຸກຄົນ. ເພາະວ່າມີເປົ້າໝາຍທີ່ເຂົາເຈົ້າເຮັດອັນໄຟຟ້າພັດລົມໄດ໋. ອັນນີ້ກໍຄືຄອບຄົວຕົວມັນທົນມັນທານນີ້ກໍໂອເຄຢູ່ ແຕ່ວ່າຄືຄອບຄົວບາງຄອບຄົວທີ່ອັນນັ້ນ ຄືຄອບຄົວຄົນທຸກຄົນຍາກນີ້ກະ ມັນບໍ່ຢູ່ແລ້ວທຸກຄົນ ຍາມລົມແບບນີ້ນະ. ອັນນີ້ເອີ້ນວ່າໝູ່ບ້ານທີ່ຕັ້ງໃນບົນເຂົາ ກໍປະມານນີ້ ຊ່ວງລະດູ ພາຍຸເຂົ້າມານີ້ ອັນຕະລາຍອີ່ຫຼີ. ບາງຄອບຄົວກະອັນນັ້ນ ພາຍຸທຳລາຍກະມີໄດ໋. ສິ່ງທີ່ອຳນວຍຄວາມສະດວກມີແຕ່ຢ່າງດຽວກໍຄື ທາງແມ່ນວ່າແບບວ່າບໍ່ມີຫຼັກສັນຍານອິນເຕີເນັດ ແຕ່ວ່າຊາວບ້ານເຂົາເຈົ້າກໍສາມາດຫຼິ້ນອິນເຕີເນັດໄດ້ສະດວກສະບາຍ ເພາະວ່າມັນມີພາກນັ້ນ ໂອ້ຍ ເພາະວ່າເວລາລົມພັດຈະໄດ້ຍິນສຽງລົມພັດ ໃຊ້ໄຟຟ້າຂາດ. ສັນຍານອິນເຕີເນັດມັນເຂົ້າແຕ່ຫວຽດພຸ້ນ ພາກນັ້ນມັນຈະເປັນຫວຽດບາງຄັ້ງ ເລີຍມັນລຸຍເຂົ້າມາທາງນີ້ເລີຍ ເລີຍສັນຍານກໍຈະແຮງແດ່ແຫຼະຢູ່ເຂດນີ້. ມັນຍັງປິດ ເສັ້ນທາງໄປບໍ່ໄດ້ເລີຍ ມີແຕ່ຊາວບ້ານເຂົາເຈົ້າຍ່າງເອົາເດ້. ແລ້ວເວລາເຂົາເຈົ້າອັນນັ້ນ ຊື້ເຂົ້າອາຫານການກິນນີ້ ເຂົາເຈົ້າຍັງແບກເອົາເລີຍທຸກຄົນ ທີ່ບໍ່ມີລົດແບກເອົາ. ແຕ່ບາງຄົນທີ່ມີລົດ ແຕ່ວ່າຊ່ວງລະດູຝົນນີ້ ເຂົາເຈົ້າກໍແບກຄືກັນ ແຕ່ວ່າຊ່ວງລະດູຮ້ອນນີ້ ເສັ້ນທາງກໍດີໆແດ່ ກໍເຂົາເຈົ້າຈະເອົາລົດບັນທຸກແບບນັ້ນນະ. ແຕ່ວ່າເປາະວ່າ ຍາຍາຍາເຮີດ ຍາເຮີດລະ ເຂົາເຈົ້າເຮັດຮົ້ວລ້ອມໄວ້ ລ້ອມນ້ຳໄວ້ນະ ປ້ອງກັນຂອງອັນນັ້ນ ຄອບຄົວໃຜຄອບຄົວມັນ. ນ້ຳນີ້ສະດວກສະບາຍເລີຍ ບໍ່ໄດ້ເສຍເງິນຫຍັງ ບໍ່ໄດ້ເສຍເງິນຈັກກີບ. ອັນນີ້ເຂົາເຮັດກົງເຕີຊື່ໆ ແຕ່ວ່າບໍ່ໄດ້ເສຍເງິນໄຟຟ້າເດ້. ວ່ານ້ຳທີ່ເຂົາເຈົ້າເອົາມາແຕ່ພູພຸ້ນນະທຸກຄົນ ເພາະວ່ານ້ຳຢູ່ເຂດນີ້ກໍສະດວກສະບາຍ. ແຕ່ສິ່ງທີ່ບໍ່ອຳນວຍຄວາມສະດວກກໍຄືແບບວ່າການເດີນການໄປ ໄປຫາຊື້ເຄື່ອງຂອງອີ່ຫຍັງຕ່າງໆ ມັນບໍ່ອຳນວຍຄວາມສະດວກປານໃດ. ເອີຍ ແຮງຂະໜາດ ຂະໜາດຢູ່ເຮືອນເຮົາກໍຍັງຢ້ານນະ ແຮງມາເຈາະຢູ່ນີ້ອີກ ແຮງຄັກທຸກຄົນ. ນີ້ຈະເປັນຄອກໄກ່ ອັນນີ້ຈະເປັນບັນໄດໄກ່ ເວລາໄກ່ອັນເຂົ້າໄປອັນຄອກນີ້ ມັນຈະຂຶ້ນໄປທາງນີ້ເລີຍ ມັນຂຶ້ນເຂົ້າໄປທາງນັ້ນເລີຍ. ຢູ່ເຂດນີ້ ຟືນນີ້ສຳຄັນສຸດ ເຂົາເຈົ້າຈະບໍ່ໃຊ້ຖ່ານ ເຂົາເຈົ້າໃຊ້ໄມ້ເປັນທ່ອນເຮັດຟືນ ເຮັດອາຫານການກິນນະ. ເຂດທົ່ງພຽງນີ້ເຂົາເຈົ້າໃຊ້ຖ່ານນະທຸກຄົນ. ໂອ້ ຫ້ອງນ້ຳ ຫ້ອງນ້ຳໃນຊົນນະບົດນີ້ແຫຼະທຸກຄົນນີ້. ໂອ້ ຫ້ອງນ້ຳ ຫ້ອງນ້ຳທີ່ເຂົາເຈົ້ານິຍົມໃຊ້. ດຽວນີ້ເປົ້າໝາຍຂອງພວກເຮົາ ຫຼືວ່າຈຸດປະສົງທີ່ເຮົາມານີ້ ກໍຄືເຮົາຢາກໄປຊ່ວຍເຫຼືອພີ່ນ້ອງທີ່ແບກເສົາເຮືອນທີ່ແຕ່ພຸ້ນນະທຸກຄົນ. ວ່າຍາວກໍປະມານ 20 ແມັດ ຄວາມຍາວນະ ຄວາມໜາກະ 18 17 ປະມານນັ້ນ ຂຶ້ນໄປເອົາເສົາເຮືອນຂອງພີ່ນ້ອງ. ເຮົາບໍ່ຮູ້ມັນຫວ່າງໃດ ແຕ່ວ່າເພິ່ນວ່າກະປະມານຫວ່າງລຸ່ມໆນີ້. ກູກູ ເອົ້າ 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 ມັນຢາກນຳເຮົາໄດ໋ນີ້. ໂອ້ຍ ບັນຍາກາດທຸກຄົນເອີຍ ເຮົາໄດ້ຊົມວິວເດ້ນີ້. ເມື່ອຍຫຼາຍທຸກຄົນ. ບັນຍາກາດຢູ່ເທິງພູ ໝູ່ບ້ານຫ່າງໄກສອກຫຼີກ ທີ່ຫ່າງຈາກຕົວເມືອງ ໃນການດຳເນີນຊີວິດກໍຈະຍາກຫຼາຍນະ. ເວລາລົມກະຢ້ານເພພັງເຮືອນຊານ, ເວລາຝົນຕົກກະຢ້ານໄປມາບໍ່ສະດວກສະບາຍ, ເວລາຮ້ອນກໍຢ້ານວ່າແຫ້ງແລ້ງ, ປູກເຂົ້າອີ່ຫຍັງຕ່າງໆກໍບໍ່ໄດ້. ເຂົ້າໄປໃນປ່າເລິກແລ້ວທຸກຄົນ. ເອົາ ດຽວນີ້ກຳລັງຮອດຈຸດເປົ້າໝາຍ ກໍຄືຈຸດທີ່ເຂົາເຈົ້າເລື່ອຍປະເສົາໄວ້ນະທຸກຄົນ. ໂອ້ ຈະມີສຽງຮ້ອງ. ນີ້ເນາະ ປະມານນີ້ແຫຼະທຸກຄົນ. ໂອ້ ປະມານນີ້ແຫຼະເສົາ. ມັນຕຸໂດນລັງກະ ມັນຕຸໂດນລັງ. ມາເດີ ຮັບເດີ ຮັບເດີ ເອີ ຈອ Ram ke ban trai am ke ban ke ban ini percuma balik. ນີ້ ນີ້ແຫຼະທຸກຄົນ. ລຸນແລ້ວບໍ່ ເລ່ນຢູ່. ຈັກ ອັນນັ້ນ ບໍ່ຮູ້ວ່າເຮົາຊິເອົາເມືອໄດ້ຫຼືບໍ່ນະທຸກຄົນ ເພາະວ່າເສົານີ້ກະແປດເສົາ ເຮົາບໍ່ສາມາດທີ່ຈະເອົາເມືອໄດ້ນະ. ລອງຍົກກ່ອນ ວ່າຊິຍົກໄດ້ຫຼືບໍ່. ໂອ້ ໄປ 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 ອຽນ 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 ເຣາະກັນນະ ມັງເກະຢາ ຢາ ໂທ ໂອເຄ ມັນເຕຣໄປນະ ໂອເຄ ເດືອກ ແມ່ນເດີ ກູໄມລາ ອາມຸກ ກູຕັງ ນະກຸມເຍົາ ນະເທ ມຸນເນີຍ ແທນ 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 ຕົ້ນໜຶ່ງ ສາມຄົນ ກິເດືອກ ໂອເຄ ຢາດາ ໂຕກະເຣມເລີຍ ກະໄລຫານເນາະ ຢາ ຢາລະ ຕາ ເມືອຈອງເນາະ ເອົາເລີຍ ກະໂປ່ງມັນຈະ ຕົວຕາເລີຍເຫຼືອງໆ ເນາະ ໄປລະເນີ ຄັນໝົດລະ ກໍເອົາໄປອັນນັ້ນ ທຸຕິ ທຸຕິ ຕິຮະ ເຕີເລໄມອາມຸກ ໄມອັດເຕີເລ ນະ ໄມຕຣອງຕຣອງ ກີໂຕມານເດີ ໄມມຸນໄປ ເຈົ້າຕາອັງຮຽນເລີຍໄງປໍ ດຽວນີ້ມີແຕ່ເຮົາສອງຄົນບັດນີ້ ເຫຼືອແຕ່ເຮົາສອງຄົນ ເຮົາບໍ່ຮູ້ວ່າຊິເອົາເມືອໄດ້ຫຼືບໍ່ນະ ນີ້ມາບັນເດີຫຍັງ ຄືໝວກໃໝ່ນະ ຄືເດີນ ໂອ້ ເດີກະ ເດີກະ ໄປມາເກາະເນາະບະ. ເດີກະ ໜັກເຕີບເດ້ ເອົາໄປຕັດນະ ໄປລະ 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 ໄປລະເດີ ປ້າ ໜັກເຕີບທຸກຄົນເອີຍ. ໜັກອີ່ຫຼີທຸກຄົນ. ເຮົາບໍ່ຮູ້ວ່າຊິລອດຫຼືບໍ່. ເຮົາເບິ່ງມັນໃກ້ໆນະ ເພາະວ່າເຮົາສາມາດເບິ່ງເຫັນເຮືອນ ແຕ່ວ່າເສັ້ນທາງກະໂຄ້ງໄປໂຄ້ງມານະ ກະຍາວເຕີບ. ເພາະວ່າເຮົາເບິ່ງຢູ່ເທິງ ເຮົາເຫັນວ່າເຮືອນເຮົາສາມາດເບິ່ງເຫັນໄດ້ ແຕ່ວ່າເສັ້ນທາງນີ້ເດ້ ມັນກ່ຽວໄປກ່ຽວມານະ ກະເລີຍມັນໃກ້ເຕີບໄດ໋ ມັນບໍ່ຊື່ນະທຸກຄົນ. ຢາ ຢາ ໄປ ເຂົ້າ ລົງກ້ອຍລັງຕັບ ເອົາ ທຸກຄົນ ດຽວນີ້ທີມງານຂອງພວກເຮົາທີ່ເອົາມາເຊົ່າແຕ່ບົນພູພຸ້ນນະທຸກຄົນ ຢູ່ບົນພູຫັ້ນ ຢູ່ເທິງ ນັບແຕ່ນີ້ໄປຫາພຸ້ນກະໜ້າຈະປະມານ ຫຼັກປາຍໄດ໋ ໄລຍະທາງນະ ແຕ່ວ່າເຮົາເບິ່ງກະເຮົາແນມເຫັນຢູ່ ແຕ່ວ່າແທ້ຈິງຖ້າເຮົາໄລ່ຕາມກິໂລໄລຍະທາງນີ້ໜ້າຈະເຖິງຫຼັກປາຍໄດ໋. ແຕ່ວ່າເສົາທັງໝົດກະແປດເສົານະ ແຕ່ຈຳນວນຄົນກະ 11 ຄົນທີ່ແບກເສົາອັນນີ້ນະທຸກຄົນ. ແຕ່ວ່າມື້ນີ້ເພິ່ນກະຈະມີອາຫານທີ່ແຊບໆ ເພິ່ນຈະໃຫ້ພວກເຮົາກິນນະ ກະຄືຊີ້ນໄກ່ ຊີ້ນໝູນະ ທີ່ເຮົາກິນໄດ້. ນີ້ແຫຼະ ດຽວນີ້ເຮົາກະກຳລັງມ້ຽນເສົາໃນຈຸດຂອງມັນເອງ ເພື່ອໃຫ້ອັນລຽບຮ້ອຍນະ. ເອົາອີກມາບໍ່? ມານີ້ ປານາໂດ ແກອັດ ເນຍ ມາປາປາ ໄປລະເນີທີ ລະ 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 ທີ. ນີ້ເຂົາເອີ້ນວ່າຄວາມສາມັກຄີ ເຖິງວ່າໄມ້ຫຼາຍສ່ຳໃດ ຖ້າເຮົາມີຄວາມສາມັກຄີ ເຮົາກໍສາມາດເຮັດ ເຮົາກໍສາມາດສູ້ໄດ້ນະທຸກຄົນ. ເພື່ອຈະສ້າງເປັນເຮືອນໃໝ່ອີກ ເປັນເຮືອນຫຼັງໃໝ່ນະ ແຕ່ວ່າພີ່ນ້ອງບໍ່ມີງົບປະມານທີ່ຈະເລື່ອຍເທື່ອດຽວໃຫ້ມັນສຳເລັດ ເລີຍເລື່ອຍເທື່ອລະເລັກເທື່ອລະນ້ອຍ ຕາມທີ່ເພິ່ນມີນະ ຕາມທີ່ເພິ່ນມີ. ກະດຽວນີ້ກະເພິ່ນມີເສົາ ເທື່ອໜ້າກະເພິ່ນມີສິ່ງອື່ນອີກ ກະເພິ່ນເລື່ອຍໃຫ້ມັນສຳເລັດລຽບຮ້ອຍ ໜ້າຈະປະມານ ເສົາທີ່ເພິ່ນມີນີ້ ກວ້າງຍາວເຮືອນຂອງເພິ່ນກໍໜ້າຈະປະມານ 7 ແມັດ ຫຼືວ່າ 5 ແມັດ ປະມານນັ້ນນະ. ນີ້ ອັນນີ້ຈະເປັນເຮືອນເກົ່າຂອງເພິ່ນນະ ເປັນເຮືອນເກົ່າຂອງເພິ່ນ. ເວລາເຮົາໄປເຂົ້າຂ້າງໃນເຮືອນ ເຮົາຈະໄດ້ຍິນສຽງມະລຸງຕຸງຕິງນະ ສຽງລົມພັດ ເຮົາກະບໍ່ກ້າຢູ່ ບໍ່ກ້ານອນໄດ໋ ຖ້າມັນເປັນເຮົານະ. ແຕ່ວ່າເຂົາເຈົ້າກໍມັນລຶ້ງກັບລົມແລ້ວນະທຸກຄົນ ເພາະວ່າຊ່ວງນີ້ກໍລົມແຮງນະ ບາງຫຼັງຄາເຮືອນກໍຫຼັງຄາກໍໄປໝົດນະ ແຕ່ວ່າບາງຫຼັງຄາເຮືອນກໍໄປທາງຂອບ ທາງຫຼັງຄາເຮືອນເລີຍນະ ກໍມີ. ເວລາມີວຽກມີງານກໍຈະມີພີ່ນ້ອງມາລຸມຢູ່ນຳກັນແບບນີ້. ເອົາ ດຽວນີ້ທີມງານຂອງເຮົາກໍຈະກຽມເມືອແລ້ວບັດນີ້ທຸກຄົນ. ກະສຳລັບ EP ນີ້ຈະເປັນ EP ທີ່ເຮົາໄປຊ່ອຍພີ່ນ້ອງ ກະສ່ຳນີ້ກ່ອນທຸກຄົນ ເພາະວ່າເຮົາກໍຈະເດີນທາງຊິເມືອແລ້ວທຸກຄົນ. ເພາະວ່າເຮົາຊ່ວຍວຽກຊ່ວຍງານກໍສຳເລັດກໍປະມານນີ້ແຫຼະ. ຫວັງວ່າສິ່ງໃດທີ່ປະໂຫຍດໃຫ້ແກ່ພີ່ນ້ອງ ກໍໃຫ້ພີ່ນ້ອງກໍເອົາມາເປັນບົດຮຽນ, ແຕ່ວ່າສິ່ງໃດທີ່ມັນບໍ່ສຸພາບປານໃດໃນຄລິບວິດີໂອນີ້ນະ ກໍເປັນກໍກາບຂໍໂທດຂໍອະໄພພີ່ນ້ອງຫຼາຍໆເດີ. ເອົາ ລາກ່ອນ ໄວ້ເຈີ EP ຕໍ່ໄປທຸກຄົນ ບາຍບາຍ.